ຂ່າວທີ່ກຳລັງມາແຮງຢູ່ໃນ ສປປ ລາວ ໃນປັດຈຸບັນ ກໍຄົງໜີບໍ່ພົ້ນທີ່ວ່າມີແຈ້ງການອອກມາກ່ຽວກັບການຈັດງານແຕ່ງລະຫວ່າງເຈົ້າບ່າວເຈົ້າສາວ ກໍຄືວ່າຈະບໍ່ສາມາດຫອມແກ້ມກັນຢູ່ໜ້າເວທີໄດ້ອີກຕໍ່ໄປ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄົງເປັນເລື່ອງທີ່ສັງຄົມໃຫ້ຄວາມສົນໃຈໃນປັດຈຸບັນເນາະ, ບໍ່ວ່າເຮົາຈະເລື່ອນເຟສໄປທາງໃດກໍຈະເຫັນເພຈທາງການຂອງລາວ ແລ້ວກໍເພຈຕ່າງໆ ສື່ມວນຊົນຕ່າງໆ ເຂົາເຈົ້າກໍໄດ້ນຳສະເໜີກ່ຽວກັບທີ່ວ່າແຂວງໄຊຍະບູລີໄດ້ອອກແຈ້ງການເນາະ, ອອກແຈ້ງການກ່ຽວກັບວ່າບໍ່ໃຫ້ຫອມແກ້ມກັນຢູ່ໜ້າເວທີເນາະ ສຳລັບເຈົ້າບ່າວເຈົ້າສາວຫັ້ນນະ, ແລ້ວກໍບໍ່ໃຫ້ແຫ່ເຂີຍເກີນສອງຄັ້ງ, ກໍຄືວ່າໃຫ້ແຫ່ແຕ່ຕອນເຊົ້າ ແລະ ບໍ່ສາມາດແຫ່ໄດ້ອີກຕໍ່ໄປເນາະ. ເຊິ່ງວ່າໃນປັດຈຸບັນເນາະ ຫຼາຍຄົນກຳລັງໃຫ້ຄວາມສົນໃຈ ບໍ່ວ່າຈະເປັນປະຊາຊົນຕ່າງໆ ກ່ຽວກັບການທີ່ເຂົາເຈົ້າມາຄອມເມັນຕ່າງໆນານາເນາະ ຫຼັງຈາກທີ່ວ່າໄດ້ໂພສອອກໄປຫັ້ນນະ. ອັນນີ້ທາງຊ່ອງກໍບໍ່ສາມາດອ່ານໃຫ້ໄດ້ ເພາະວ່າມັນເປັນຄວາມຄິດເຫັນສ່ວນບຸກຄົນເນາະ, ດຽວເຮົາຈະຂຶ້ນໃຫ້ທ່ານຜູ້ຊົມໄດ້ເບິ່ງເອົາວ່າເຂົາເຈົ້າໄດ້ຄອມເມັນແນວໃດ. ເຊິ່ງວ່າຖ້າຈະເວົ້າໄປແລ້ວກ່ຽວກັບຮີດຄອງປະເພນີຂອງ ສປປ ລາວ ເນາະ ກະຖືວ່າຮີດ 12 ຄອງ 14 ຫັ້ນແຫຼະ ແລະ ຖືວ່າການທີ່ວ່າເຈົ້າບ່າວເຈົ້າສາວຫອມແກ້ມກັນຢູ່ໜ້າເວທີໃນງານແຕ່ງນີ້ເນາະ ຖືວ່າປາກົດໃຫ້ເຫັນເລື້ອຍໆໃນປັດຈຸບັນ, ເພາະວ່າໃນສັງຄົມລາວໃນປັດຈຸບັນກໍຖືວ່າມີການເປີດກວ້າງເນາະ ກ່ຽວກັບເອົາສະໄຕແບບວ່າໃນຢູໂຣບມາໃຊ້ນະ, ເພາະວ່າໃນຢູໂຣບເຂົາເຈົ້າຈະໃຊ້ຫຼາຍກ່ຽວກັບວ່າໃນພິທີງານແຕ່ງແລ້ວຫອມແກ້ມກັນຕ່າງໆນານາເນາະ. ເຊິ່ງວ່າເຮົາຈະມາເບິ່ງກ່ອນວ່າມີປະເທດໃດແດ່ທີ່ວ່າມີການຫອມແກ້ມກັນໃນງານແຕ່ງຕ່າງໆເນາະ, ຢ່າງເຊັ່ນ ສະຫະລັດອາເມລິກາ, ແຄນາດາ ແລ້ວກະຢູໂຣບຕາເວັນຕົກ ເຊັ່ນ ອັງກິດ, ຝຣັ່ງເສດ, ເຢຍລະມະນີ ຫຼືວ່າອອສເຕຣເລຍ ແລ້ວກະນິວຊີແລນເນາະ ທີ່ວ່າມີການນຳໃຊ້ກັນຢູ່ໃນປັດຈຸບັນເນາະ, ຖືວ່າເປັນປະເພນີຂອງເຂົາເຈົ້າກໍວ່າໄດ້. ແລະ ສຳລັບປະເທດທີ່ບໍ່ຄ່ອຍນິຍົມເຮັດ ຫຼືວ່າເຮັດຢູ່ ແຕ່ວ່າເບິ່ງວ່າມັນບໍ່ເໝາະສົມເນາະ, ຢ່າງເຊັ່ນ ໄທ, ລາວ, ມຽນມາ. ເຊິ່ງວ່າປະເທດໄທນີ້ຍັງຖືວ່າມີໃຫ້ເຫັນຕະຫຼອດຢູ່ໃນປັດຈຸບັນເນາະ ທີ່ວ່າມີການຫອມແກ້ມກັນຢູ່ໜ້າງານແຕ່ງຕ່າງໆນານາເນາະ ລະຫວ່າງເຈົ້າບ່າວກັບເຈົ້າສາວນີ້ນະ. ແລະ ຢູ່ໃນ ສປປ ລາວ ເອງກໍຖືວ່າໃຫ້ເຫັນເລື້ອຍໆເຊັ່ນກັນ ທີ່ວ່າໂຄສົກໃນວົງດົນຕີຫັ້ນປະກາດວ່າ ໃຫ້ຫອມແກ້ມເຈົ້າບ່າວເຈົ້າສາວ, ປ່ຽນກັນຫອມແກ້ມຕ່າງໆນານາເນາະ. ອັນນີ້ຖືວ່າມີໃຫ້ເຫັນຕະຫຼອດໃນປັດຈຸບັນ. ຖ້າຈະເວົ້າໄປແລ້ວເນາະ ກໍຄືວ່າໃນປັດຈຸບັນນີ້ງານແຕ່ງຂອງລາວຖືວ່າມີການພັດທະນາໄປໃສ່ແບບໃນຢູໂຣບ ຄືວ່າແບບຫອມແກ້ມກັນໃນມື້ງານແຕ່ງຕ່າງໆນານາ ເພື່ອເປີດເພງເລິກເຊິ່ງໃຫ້ໄດ້ຮູ້ວ່າຜ່ານຫຍັງມາຊີ້ນະເນາະ, ໃຫ້ລະນຶກເຖິງຄວາມຮັກທີ່ມີຕໍ່ກັນຈັ່ງຊີ້ຊະ. ອັນນີ້ກໍຈະຖືວ່າເປັນເລື່ອງທີ່ດຣາມາ ຫຼັງຈາກທີ່ມີແຈ້ງການອອກມາເນາະ, ປະຊາຊົນກໍເຂົ້າໄປດຣາມາເຕັມເລີຍທ່ານຜູ້ຊົມ. ແຕ່ວ່າກ່ອນອື່ນເຮົາໄປເບິ່ງເນື້ອໃນແຈ້ງການທີ່ວ່າແຂວງໄຊຍະບູລີ ເມືອງຊຽງຮ່ອນ ໄດ້ອອກແຈ້ງການອອກມາເນາະ ວ່າເນື້ອໃນຂອງແຈ້ງການຈະເປັນແນວໃດ. ເຊິ່ງວ່າເນື້ອໃນແຈ້ງການ ແຂວງໄຊຍະບູລີ ເມືອງຊຽງຮ່ອນ ໄດ້ອອກແຈ້ງການເລກທີ 514/ຈມສຮ ເນາະ ຊຽງຮ່ອນ ລົງວັນທີ 9 ມິຖຸນາ 2025 ແຈ້ງການເຖິງຄະນະພັກ, ຫົວໜ້າຫ້ອງການ, ກົມກອງ, ອົງການນັກທຸລະກິດ ແລະ ນາຍບ້ານ 43 ບ້ານ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວເມືອງ. ເລື່ອງປະຕິບັດກິດຈະກຳງານດອງບໍ່ສອດຄ່ອງກ່ຽວກັບຮີດຄອງປະເພນີອັນດີງາມຂອງຊາດລາວເຮົາ. ນີ້ຈະເປັນເລື່ອງຂອງແຈ້ງການ. ອີງຕາມກົດໝາຍປົກຄອງທ້ອງຖິ່ນແຫ່ງ ສປປ ລາວ ສະບັບປັບປຸງເລກທີ 68/ສພສ ລົງວັນທີ 14 ທັນວາ 2015 ໃນພາກທີ 4 ໝວດທີ 4 ມາດຕາທີ 40 ວ່າດ້ວຍສິດ ແລະ ໜ້າທີ່ຂອງເຈົ້າເມືອງ. ອີງຕາມຂໍ້ຕົກລົງຂອງທ່ານເຈົ້າແຂວງໄຊຍະບູລີ ສະບັບເລກທີ 756/ຈຂສຍ ວ່າດ້ວຍການຄຸ້ມຄອງວຽກງານວັດທະນະທຳ ແລະ ທຸລະກິດທ່ອງທ່ຽວແຂວງໄຊຍະບູລີ. ອີງຕາມການຕົກລົງເຫັນດີເປັນເອກະພາບຂອງຄະນະປະຈຳພັກເມືອງ ໃນຄັ້ງວັນທີ 28 ພຶດສະພາ 2025. ເມືອງຊຽງຮ່ອນເປັນເມືອງໜຶ່ງທີ່ປະກອບມີຫົກຊົນເຜົ່າ, ແຕ່ລະຊົນເຜົ່າກໍມີວັດທະນະທຳຮີດຄອງປະເພນີອັນດີງາມ ທີ່ວ່າໄດ້ຮັບການຈັດຕັ້ງປະຕິບັດສືບຕໍ່ໆກັນມາແຕ່ດົນນານແລ້ວເນາະ ຈົນມາຮອດປັດຈຸບັນ. ເຫັນວ່າການຈັດຕັ້ງປະຕິບັດກິດຈະກຳທາງດ້ານຮີດຄອງປະເພນີບາງອັນຍັງບໍ່ເໝາະສົມ, ເຊິ່ງວ່າມີລັກສະນະບໍ່ສອດຄ່ອງກັບວັດທະນະທຳລາວ, ໂດຍສະເພາະກໍແມ່ນການຈັດກິດຈະກຳໃນງານດອງຂອງພໍ່ແມ່ປະຊາຊົນບັນດາເຜົ່າໃນເມືອງເນາະ, ເຊັ່ນວ່າ ງານດອງທີ່ວ່າມີການໃຫ້ເຈົ້າບ່າວເຈົ້າສາວຫອມແກ້ມກັນ. ພ້ອມດຽວກັນນັ້ນເນາະ ກໍຍັງມີການແຫ່ເຂີຍສອງຮອບ, ເຊິ່ງວ່າການກະທຳດັ່ງກ່າວເປັນການກະທຳທີ່ບໍ່ສອດຄ່ອງກັບຮີດ 12 ຄອງ 14 ທີ່ວ່າເປັນຮີດຄອງປະເພນີອັນດີງາມ ທີ່ວ່າຊາວລາວພວກເຮົາເຄີຍປະຕິບັດຜ່ານມາ. ສະນັ້ນ ເພື່ອເຮັດໃຫ້ການຈັດງານດອງ, ງານລ້ຽງ, ງານສັງສັນຕ່າງໆ ພາຍໃນເມືອງມີຄວາມເປັນລະບຽບຮຽບຮ້ອຍ ແລະ ມີການຮັກສາຮີດ 12 ຄອງ 14 ທັງເປັນການອະນຸລັກວັດທະນະທຳ ແລະ ຮີດຄອງປະເພນີອັນດີງາມເນາະ ເປັນເອກະລັກສະເພາະຊາວລາວບັນດາເຜົ່າໄວ້ໃຫ້ໝັ້ນຄົງ. ພ້ອມດຽວກັນນີ້ກໍເພື່ອຫັນເອົາວຽກຄຸ້ມຄອງລັດ ແລະ ຄຸ້ມຄອງສັງຄົມເຂົ້າສູ່ລະບຽບກົດໝາຍເທື່ອລະກ້າວ ແລະ ເຈົ້າເມືອງຊຽງຮ່ອນຈຶ່ງໄດ້ອອກແຈ້ງການໃຫ້ປະຊາຊົນເພື່ອຮັບຊາບເນາະ ເຊິ່ງວ່າມີສີ່ຫົວຂໍ້ດັ່ງນີ້. ຂໍ້ທີໜຶ່ງເລີຍກໍຄືວ່າ ການຈັດງານດອງແຕ່ລະຄັ້ງແມ່ນໃຫ້ມີການແຫ່ເຂີຍໃໝ່ພຽງແຕ່ເທື່ອດຽວ ກໍຄືວ່າຕອນເຊົ້າ ເຊິ່ງວ່າເປັນປະເພນີທີ່ວ່າເຄີຍປະຕິບັດກັນຜ່ານໆມາ ກໍຄືວ່າຫ້າມເດັດຂາດບໍ່ໃຫ້ມີການແຫ່ເຂີຍໃໝ່ສອງຮອບໃນຕອນແລງ ເພາະວ່າບໍ່ສອດຄ່ອງກັບຮີດຄອງປະເພນີອັນດີງາມທີ່ວ່າເປັນເອກະລັກຂອງຊາດລາວ. ສອງ ກໍຄືວ່າຫ້າມບໍ່ໃຫ້ໂຄສົກ ຫຼືວ່າພິທີກອນໃນງານດອງຈັດກິດຈະກຳໃຫ້ບ່າວສາວຫອມແກ້ມກັນຕໍ່ໜ້າເວທີຢ່າງເດັດຂາດ ເພາະວ່າເປັນການກະທຳທີ່ບໍ່ເໝາະສົມກັບວັດທະນະທຳ ຮີດຄອງປະເພນີຂອງລາວເຮົາ. ຂໍ້ທີສາມ ກໍຄືວ່າມອບໃຫ້ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ສົມທົບກັບຂະແໜງການທີ່ກ່ຽວຂ້ອງ, ອົງການຈັດຕັ້ງພາກສ່ວນທີ່ກ່ຽວຂ້ອງ, ອຳນາດການປົກຄອງບ້ານ, ຜູ້ປະກອບການວົງດົນຕີເປັນເຈົ້າການໃນການເຜີຍແຜ່ໂຄສະນາຊຶມເຊື້ອ ແລະກະການຈັດຕັ້ງປະຕິບັດຕາມແຈ້ງການສະບັບນີ້ໃຫ້ເຫັນຜົນດີ ແລະ ມີຄວາມເປັນເອກະພາບກັນໃນທົ່ວເມືອງ. ແລະ ຂໍ້ທີສີ່ ກໍຄືວ່າ ກໍລະນີພົບເຫັນຜູ້ລະເມີດ ຫຼື ເກີດຂຶ້ນຢູ່ງານໃດ, ບ້ານໃດ, ວົງດົນຕີໃດຮັບໃຊ້ ແມ່ນປະຕິບັດຕາມບາດກ້າວຂັ້ນຕອນທີໜຶ່ງ ກໍຄືວ່າ ຈະຖືກກ່າວເຕືອນເຮັດບົດບັນທຶກກັບເຈົ້າຂອງວົງດົນຕີ, ຄັ້ງທີສອງ ກໍຄືວ່າຈະຖືກປັບໃໝ ແລະ ຄັ້ງທີສາມ ຈະຖືກປັບໃໝ ພ້ອມທັງໃຫ້ເຈົ້າຂອງວົງດົນຕີໂຈະດຳເນີນກິດຈະການ. ສະນັ້ນຈຶ່ງແຈ້ງມາຍັງການຈັດຕັ້ງ ແລະກະພາກສ່ວນທີ່ກ່ຽວຂ້ອງເພື່ອຮັບຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ອັນນີ້ກໍຄືວ່າຈະເປັນແຈ້ງການທີ່ວ່າຫາກະອອກມາເນາະ ສຳລັບແຂວງໄຊຍະບູລີ ຫຼືວ່າຢູ່ເມືອງຊຽງຮ່ອນຫັ້ນ ກໍຄືວ່າບໍ່ໃຫ້ມີການຫອມແກ້ມເຈົ້າບ່າວເຈົ້າສາວຢູ່ໜ້າເວທີ ແລະ ສຳລັບໂຄສົກ ຫຼືວ່າພິທີກອນເອງກໍບໍ່ໃຫ້ປະກາດໃຫ້ເຈົ້າບ່າວເຈົ້າສາວຫອມແກ້ມກັນຕໍ່ໜ້າເວທີເນາະ ເພາະວ່າມັນເປັນຜິດຕໍ່ກັບຮີດຄອງປະເພນີ ຮີດ 12 ຄອງ 14 ເນາະ. ອັນນີ້ຖືວ່າເປັນບາດກ້າວໃໝ່ ແລະ ໃນຊ່ວງທີ່ຜ່ານມາເນາະ ອັນນີ້ເຮົາບໍ່ຮູ້ວ່າຢູ່ແຕ່ລະບ້ານເປັນແນວໃດ ສຳລັບນະຄອນຫຼວງວຽງຈັນເຮົາເນາະ ກໍຖືວ່າມີການຫອມແກ້ມກັນຕ່າງໆນານາຢູ່ແຫຼະເນາະ ເພາະວ່າໃນງານກໍຈະມີການປະກາດໃຫ້ຫອມແກ້ມເຈົ້າບ່າວເຈົ້າສາວ ໃຫ້ເປັນຄວາມມ່ວນຊື່ນວ່າຈັ່ງຊີ້ຊະເນາະ. ບໍ່ແມ່ນແຕ່ນະຄອນຫຼວງວຽງຈັນ ຕາມທີ່ເຮົາເຂົ້າໃຈເນາະ ຢູ່ໃນທຸກໆແຂວງຂອງປະເທດລາວກໍໜ້າຈະມີຄືກັນຫັ້ນແຫຼະ. ອັນນີ້ໜ້າທີ່ເຮົາເຂົ້າໃຈເນາະ ໜ້າຈະບໍ່ຜິດຫຼອກ ໜ້າຈະເກີດຂຶ້ນຢູ່ແລ້ວ ເພາະວ່າມັນເປັນສັງຄົມຍຸກໃໝ່ເນາະ ເປີດກວ້າງຈັ່ງຊີ້ຊະ. ບໍ່ຄືແບບວ່າ ແມ່ນຢູ່ວ່າມັນອາດຈະຜິດຮີດ 12 ຄອງ 14 ເນາະ ອັນນີ້ກໍຖືວ່າຍັງມີເກີດຂຶ້ນຢູ່. ແລະ ສຳລັບການແຫ່ເຂີຍ ບາດນີ້ການແຫ່ເຂີຍຄັ້ງທີສອງ ອັນນີ້ໜ້າຈະແມ່ນການແຫ່ເຂີຍໃນຕອນເມົາເນາະ ເທົ່າທີ່ເຮົາເຂົ້າໃຈ ເພາະວ່າໃນເວລາທີ່ວ່າແຂກຄົນເລີ່ມມ່ວນຊື່ນແລ້ວຫັ້ນນະ ເຂົາຈະເອົາເຈົ້າບ່າວມາແຫ່ແບບວ່າຍົກຂຶ້ນຫັ້ນນະ ຍົກເຈົ້າບ່າວ ແຫ່ເຈົ້າບ່າວໄປຫາເຈົ້າສາວຫັ້ນນະ ຍົກເຈົ້າບ່າວແບບນີ້. ອັນນີ້ກໍຈະມີໃຫ້ເຫັນເນາະ ວ່າທຸກໆງານກໍຈະມີຄືກັນຫັ້ນແຫຼະ. ແລະ ໃນແຈ້ງການນີ້ກໍຄືວ່າມັນຈະຜິດຕໍ່ກັບແຈ້ງການນີ້ ຖ້າຫາກວ່າຜູ້ໃດຫາກເຮັດແບບນັ້ນເນາະ. ອັນນີ້ກໍຈະຝາກເຕືອນເອົາໄວ້ ແຕ່ບໍ່ຮູ້ວ່າແຈ້ງການສະບັບນີ້ມີຜົນບັງຄັບໃຊ້ໃນມື້ໃດ ແລະ ໃນທົ່ວປະເທດຫຼືບໍ່ ຫຼືວ່າສະເພາະແຕ່ແຂວງໄຊຍະບູລີ ຫຼືວ່າເມືອງຊຽງຮ່ອນເທົ່ານັ້ນ. ກໍຄືວ່າເນາະ ຕາມແຈ້ງການນີ້ກໍຈະເປັນແຈ້ງການສະເພາະແຂວງໄຊຍະບູລີ ຫຼືວ່າຢູ່ເມືອງຊຽງຮ່ອນ ກໍຄືຈະບໍ່ແມ່ນແຈ້ງການໃນທົ່ວປະເທດ ແລະ ບໍ່ຮູ້ວ່າໃນແຕ່ລະເມືອງແຕ່ລະແຂວງໃນທົ່ວປະເທດອື່ນໆຫັ້ນ ຈະມີການປະຕິບັດຕາມແຈ້ງການສະບັບນີ້ຫຼືບໍ່. ແຕ່ແນວໃດກໍຕາມເນາະ ສຳລັບທ່ານຜູ້ຊົມຄິດເຫັນແນວໃດກັບແຈ້ງການສະບັບນີ້ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼືສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.